ສະບາຍດີ, ມື້ນີ້ເຮົາຈະມາອະທິບາຍການນຳໃຊ້ບາຫຼອດ, ເຊິ່ງເຮົາຮູ້ແລ້ວວ່າບາຫຼອດແມ່ນເຄື່ອງວັດແທກອຸນຫະພູມໃນຮ່າງກາຍຂອງຄົນເຮົາ. ໂດຍປົກກະຕິແລ້ວ ຄົນເຮົາຈະມີອຸນຫະພູມຢູ່ທີ່ 34 ຫາ 37 ອົງສາ. ແຕ່ຖ້າຫາກວ່າອຸນຫະພູມໃນຮ່າງກາຍນັ້ນຫາກຫຼຸດ 34 ຫຼື ກາຍ 37 ອົງສາ, ສະແດງວ່າອຸນຫະພູມໃນຮ່າງກາຍນັ້ນຈະບໍ່ປົກກະຕິ, ອາດຈະເປັນໄຂ້ ຫຼື ອື່ນໆກໍເປັນໄດ້. ເຊິ່ງມື້ນີ້ເຮົາຈະມານຳສະເໜີກ່ຽວກັບບາຫຼອດ ແລະ ການວັດແທກຂອງບາຫຼອດ. ນີ້ແມ່ນລັກສະນະຂອງບາຫຼອດ, ມັນຈະຄ້າຍໆຄືກັບບິກຂຽນ, ເຊິ່ງທາງໃນບາຫຼອດຈະປະກອບມີສອງການວັດແທກ, ທາງເທິງຈະເປັນອົງສາເຊນຊິອຸສ, ທາງລຸ່ມຈະເປັນອົງສາຟາເຣນໄຮດ, ທາງປາຍຈະເປັນປາຍແຫຼມຫຸ້ມດ້ວຍໂລຫະບາງໆ ແລະ ມີເສັ້ນທໍ່ສີເຫຼືອງບາງໆຢູ່ທາງກາງ. ການນຳໃຊ້ບາຫຼອດເພື່ອວັດແທກອຸນຫະພູມນັ້ນ ຈະມີສາມທາງຄື ທາງປາກ, ທາງຂີ້ແຮ້ ແລະ ທາງຮູທະວານ. ເຊິ່ງວ່າທາງປາກນັ້ນແມ່ນຈັບບາຫຼອດຄ້າຍຄືກັບບິກ ແລະ ໃຫ້ຄົນໄຂ້ອ້າປາກ, ຫຼັງຈາກນັ້ນໃຫ້ເອົາບາຫຼອດດ້ານທີ່ເປັນໂລຫະ ມາສອດເຂົ້າກ້ອງລີ້ນຂອງຄົນເຈັບ. ໃຊ້ເວລາປະມານ 3 ຫາ 5 ນາທີ, ເຊິ່ງວິທີນີ້ບໍ່ຄວນໃຊ້ກັບຄົນທີ່ເສຍຈິດ, ເດັກນ້ອຍທີ່ຕ່ຳກວ່າ 6 ປີ, ຄົນທີ່ປາກເປັນບາດ, ຜູ້ທີ່ມັກເປັນໄອ ແລະ ສ່ວນວ່າວິທີທີສອງ ແມ່ນທາງຂີ້ແຮ້. ວິທີນີ້ໃຫ້ນຳເອົາສ່ວນແຫຼມຂອງບາຫຼອດທີ່ເປັນໂລຫະເຂົ້າທາງຂ້າງຂີ້ແຮ້, ໂດຍກະວ່າປາຍແຫຼມນັ້ນຢູ່ລະຫວ່າງກາງຂອງຂີ້ແຮ້, ແລ້ວໃຫ້ຄົນເຈັບໜີບໄວ້ປະມານ 5 ຫາ 10 ນາທີ ແລ້ວຈຶ່ງນຳອອກ. ແລະ ວິທີສຸດທ້າຍ ທາງຮູທະວານ. ວິທີນີ້ແມ່ນໃຫ້ຄົນເຈັບນອນຕະແຄງລົງຂ້າງ, ແລ້ວແຍ່ປາຍບາຫຼອດເຂົ້າທາງຮູທະວານໃຫ້ພໍດີສຸດຫົວບາຫຼອດ, ແລ້ວຈັບໄວ້ໃຫ້ດີ, ເຊິ່ງໃຊ້ເວລາປະມານ 1 ຫາ 2 ນາທີ. ແລະ ວິທີນີ້ເປັນວິທີທີ່ດີທີ່ສຸດ, ດີກວ່າການເອົາຢູ່ບ່ອນອື່ນໆ. ເພາະວ່າຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍທີ່ແນ່ນອນທີ່ສຸດ. ຂໍ້ຫ້າມຂອງວິທີນີ້ກໍຄື ບໍ່ຄວນໃຊ້ກັບຄົນທີ່ປາດລິດສີດວງທະວານ ແລະ ຄົນເຈັບທີ່ຖອກທ້ອງ ແລະ ວິທີ